ມັນຄົງເອົາລົງແລ້ວ ແລກບໍ່ໄດ້ ມັນຄົງມາເຂົາບໍ່ປ່ຽນໃຫ້ ເຂົາບໍ່ຮັບປ່ຽນ. ໂດຍ. ແລກບໍ່ໄດ້. ມັນຈັ່ງວ່າຍາກແທ້ໆເນາະພີ່ນ້ອງ ແຕ່ວ່າຢູ່ທາງຝັ່ງໄທນີ້ ພີ່ນ້ອງເພິ່ນນີ້ ເພິ່ນກໍວ່າແລກໄດ້ເບິດ. ໂດຍ. ບໍ່ຍາກຢູ່ຝັ່ງໄທນະ ຂໍແຕ່ວ່າຕົວເລກມັນຍັງຄົບ ຍັງຄົບ ຕົວເລກມັນຂາດເຄິ່ງໜຶ່ງເຄິ່ງໜຶ່ງ ແປວ່າໄມ້ຂ້າງໆມັນນິດໜ້ອຍເນາະຕູ້ເນາະ. ໂດຍ. ແຕ່ວ່າທາງເງິນບ່າວບຸນຄົງນະເອົາລົງໄປແລ້ວ. ໂດຍ. ໄປແລກແລ້ວວ່າມັນບໍ່ໄດ້ ເຂົາບໍ່ຮັບແລກບໍ່? ໂດຍ ມັນເວົ້າບໍ່ໄດ້ ບໍ່ຈັກນຳມັນຄືກັນ ມັນໄປ ຜູ້ດຽວນັ້ນກໍຄືນັ້ນໄປ ບໍ່ໄດ້ ນາຍໄຊນີ້ ແມ່ນບໍ່ລະ? ເພິ່ນວ່າແນວໃດທາງເຈົ້າໜ້າທີ່ທະນາຄານເພິ່ນ? ເພິ່ນວ່າບໍ່ຮັບ ມັນຂາດເກີນ ມັນຂາດເກີນ ວ່າມັນໄໝ້ເກີນ ມັນໄໝ້ເກີນ. ຄັນຂາດເສຍໄດ້ນີ້ມັນໄໝ້ບໍ່ໄດ້ເພິ່ນວ່າ ເງິນໃຜໄໝ້ນີ້ແລກບໍ່ໄດ້. ໂດຍ ເພິ່ນວ່າໄໝ້ແຕ່ຍັງໃຊ້ໄດ້ ພໍໂທໄອ້ນ້ອງຫັ້ນມາຢາມມັນ ໄໝ້ມາແລ້ວຫັ້ນ. ອ້າວ ຍັງໃຊ້ໄດ້ເນາະ. ໄດ້ບໍ່ຕູ້? ໃຊ້ໄດ້ບໍ່ນີ້ນະ? ໂດຍ. ໂອ້ ໂທລະສັບຂອງແທ້ເລີຍ ຂອງແທ້ອີ່ຫຼີນີ້. ຂ້ອຍກໍໂທເມື່ອກີ້ນີ້ນ້ອງ ອັນນີ້ ເບິ່ງ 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 ໂອ້ ໄດ້ອີ່ຫຼີເດ້ພີ່ນ້ອງນີ້ ມີເບີ ໃສ່ບັດເຕີມເງິນກໍໄດ້ ໄດ້ ແຕ່ມັນບໍ່ງາມ. ກໍມີແຕ່ຢາກໃຫ້ເຈົ້າຫັ້ນແຫຼະ ນົບມື ໂດຍ ຂໍໂທດເພິ່ນເດີ ຜູ້ໃຫຍ່ທຸກທ່ານເດີ ທີ່ຮັບຊົມຮັບເບິ່ງຢູ່ໃນຂະນະນີ້ ຖ້າເວົ້າຜິດພາດປະການໃດກໍຂໍໂທດເພິ່ນນັ້ນແຫຼະເດີ. ໂດຍ. ຜູ້ເຖົ້າບໍ່ເຖິງການເດີ. ໂດຍ. ເອົາເງີຍໜ້າຂຶ້ນມາ. ໂທດຫຼາຍໆເດີ ທີ່ເວົ້າຜິດຫຍັງກໍຂໍໂທດຂໍອະໄພຫຼາຍໆ. ອັນນີ້ກໍບໍ່ມີຫຍັງເວົ້າ ກໍບໍ່ໄດ້ຄິດຫຍັງ ກໍຂໍໂທດຫຼາຍໆເດີ. ຜູ້ໃຫຍ່ທຸກທ່ານທີ່ຮັບຟັງ ກໍຂໍໂທດຫຼາຍໆ ຍົກໂທດໃຫ້ຂ້ອຍແດ່ເດີ. ໂດຍ. ພີ່ນ້ອງເອີຍເນາະ ກ່ອນອື່ນກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ອີກແລ້ວພີ່ນ້ອງເອີຍ. ພົບເຈີກັນກັບບ່າວຕູນເນາະ ໃນຄລິບນີ້ພີ່ນ້ອງ ກະຫຼັງຈາກທີ່ທາງບ່າວຕູນໄດ້ນຳສະເໜີຄລິບນັ້ນລົງໄປ ແລ້ວກະດ້ວຍຄວາມທີ່ ຊິວ່າຈັ່ງໃດລະພີ່ນ້ອງ ເດັກນ້ອຍເນາະ ກະຢ່າໄປຖືສາຊະພີ່ນ້ອງເອີຍ ເພາະວ່າບໍ່ໄດ້ຮູ້ຈັກຫຍັງດອກ ທີ່ວ່ານ້ອງເພິ່ນວ່າ ກ່ຽວກັບທີ່ວ່າຜູ້ເພິ່ນມີນີ້ແຫຼະ ເອົາງ່າຍໆຊະພີ່ນ້ອງເນາະ ແລ້ວກະມັນເດັກນ້ອຍ ຮູ້ເທົ່າບໍ່ເຖິງການວ່າຊັ້ນຊະເນາະ ແລ້ວກະພີ່ນ້ອງເພິ່ນກະສະແດງຄວາມຄິດເຫັນກັນເຂົ້າມາກະຫຼາຍພໍສົມຄວນພີ່ນ້ອງເອີຍ. ຫາກກະວ່າຕາມຫຼັກມັນແລ້ວກະຄືວ່ານັ້ນແຫຼະເນາະ ກະໄດ້ກະໄດ້ຍ້ອນຜູ້ໃຫຍ່ຜູ້ເພິ່ນຮັ່ງເພິ່ນມີນັ້ນແຫຼະພີ່ນ້ອງເອີຍ. ກະຖືກ ອັນນີ້ທາງບ່າວຕູນກໍບໍ່ໄດ້ວ່າເນາະ ແຕ່ອັນນີ້ເດັກນ້ອຍຄືວ່າແຫຼະພີ່ນ້ອງເອີຍ. ເອົາ ກ່ອນອື່ນທາງບ່າວຕູນກໍຂໍໂທດຂໍອະໄພແທນອີ່ຫຼ້າເພິ່ນຫຼາຍໆເດີພີ່ນ້ອງເດີເນາະ. ຍ້ອນຄວາມເດັກນ້ອຍຮູ້ເທົ່າບໍ່ເຖິງການ ກໍຢ່າໄປຖືໂທດໂກດລູກໂກດຫຼານເດີພີ່ນ້ອງເດີ. ໄປ ດຽວທາງບ່າວຕູນຊິພາພີ່ພານ້ອງເຂົ້າໄປຢ້ຽມຢາມອີ່ຫຼ້າເພິ່ນກ່ອນ. ທາງພໍ່ເພິ່ນໄດ້ໄປຮ່ຳໄປຮຽນແລ້ວບໍ່ ຫຼືວ່າຈັ່ງ ບໍ່ ພໍ່ໄປຮ່ຳໄປຮຽນ ບ່າວຕູນກໍເວົ້າຜິດແລ້ວບັດນີ້ພີ່ນ້ອງ. ທາງພໍ່ເພິ່ນໄດ້ໄປເຮັດງານເຮັດການແລ້ວບໍ່ມື້ນີ້ເນາະ? ເຫັນເພິ່ນເວົ້າມື້ວານນີ້ກໍວ່າ ມື້ນີ້ແຫຼະຊິໄປເຮັດງານ ເຂົ້າໄປເຮັດວຽກເຮັດການໝ່ອງເກົ່າເພິ່ນນັ້ນແຫຼະພີ່ນ້ອງ. ຄືຊິແມ່ນຕາມເບິ່ງເນາະ ບ່າວຕູນຂີ່ຜ່ານມານີ້ກະເຕັມຢູ່ພີ່ນ້ອງເອີຍເນາະ ເພິ່ນມາເຂົ້າງານເນາະ. ໄປ ດຽວເຂົ້າຫາອີ່ຫຼ້າເພິ່ນກ່ອນ ຕາມອີ່ຫຼ້າເພິ່ນນຳ. ໂອ້ ສົງໄສລົດພອດນັ້ນນະ ຢຽບມື້ນີ້ນີ້ເນາະ ແມ່ນບໍ່ລະ? ແຕກຊັບ ລົດແທັກເຕີ ລົດອັນນີ້ ລົດພອດທີ່ວ່າດັນປັບດິນຕົງນີ້ແຫຼະພີ່ນ້ອງ ໝ່ອງນີ້ແຫຼະ ເພິ່ນຖອຍມາ ເພາະວ່າຢຽບແຕກຊັບຂອບເພິ່ນນີ້ກໍໄດ້. ໂອ້ຍເນາະ ໃສອັນພໍ່ເຈົ້າໄປໃສນາງ? ໄປເຮັດວຽກລະ? ໄປແຕ່ເຊົ້າພຸ້ນບໍ່? ຍັງບໍ່ໄດ້ໄປຮຽນຢູ່ບໍ່? ຍັງຢູ່. ເອົາ ສະບາຍດີລະ ສະບາຍດີ. ໄດ້ເບິ່ງຢູ່ວ່າໂທລະທັດເຈົ້ານະ? ຍັງບໍ່ທັນໄດ້. ມັນເປັນແນວໃດ? ກະຍັງບໍ່ທັນໄດ້ເທື່ອ. ຍັງບໍ່ທັນໄດ້ເບິ່ງຢູ່? ໂດຍ. ມັນບໍ່ມີສັນຍານບໍ່ ຫຼືວ່າຈັ່ງໃດ? ບໍ່ມີສັນຍານ ຍັງບໍ່ທັນໄດ້ຕັ້ງເທື່ອ. ຄືບໍ່ຫາສ່ຽນໝ່ອງມັນ? ບໍ່ຮູ້ຄືກັນນະ. ເພາະວ່າອາຈານນີ້ ເຮົາຕ້ອງຫາທິດທາງຂອງສັນຍານ ເຮົາຕ້ອງຄອຍໝູນອີກຄົນໜຶ່ງນະ ເບິ່ງໜ້າຈໍໂທລະທັດນະ ແລະ ຄົນສ່ຽນຈານນະ ສ່ຽນ ຊູດເບິ່ງຫາສັນຍານມັນ ຖ້າວ່າມັນປຶກມາໄດ້ ມັນຈັບສັນຍານຢູ່ແລ້ວໃຫ້ນິ່ງຜູ້ສ່ຽນຈານນະ ແລ້ວກໍໄລ່ເບິ່ງແຕ່ລະຊ່ອງບາດນີ້ ສັນຍານມັນໄດ້ບໍ່ ຊ່ອງ 7 ຊ່ອງ 3 ຊ່ອງ 5 ຊ່ອງ 9 ຖ້າວ່າໄດ້ເບິດລັອກບາດນີ້ ຂີດໄວ້ເລີຍ ມັນຕ້ອງແນວນັ້ນ ມັນຈັ່ງຊິໄດ້ ຊັ້ນນັ້ນ ໂດຍ ບໍ່ໄດ້ເບິ່ງ. ໂດຍ. ເປັນແນວໃດດຽວນີ້ ຄືເຫງົາໆ ງ່ອຍໆ ແທ້? ບໍ່ໄດ້ເຫງົານະ. ຮະ? ບໍ່ ເປັນແນວໃດ? ເບິ່ງ ນັ່ງຄຸຍກັບຫຼານສາວກ່ອນຈັກບາດ ຄືງ່ອຍໆ ແທ້? ຫື? ບໍ່ໄດ້ງ່ອຍ. ຄືເຫງົາໆ ງ່ອຍໆ ແທ້? ບໍ່ໄດ້ເຫງົາ ນະ. ບໍ່ໄດ້ເຫງົາ. ມີຫຍັງ? ມີຫຍັງໃນໃຈ? ບໍ່ມີ. ມັນຕ້ອງມີແຫຼະ. ບໍ່ມີ. ໂອ້ຍ ເວລາກັບບ່າວ ເຮົາມີໃນໃຈຄ້າງຄາຢູ່ ໄປແລ້ວນີ້ ຖ້າເບິ່ງເດີນີ້. ບໍ່ມີ. ບໍ່ມີ. ໝັ້ນໃຈ 100%. ຖ້າເບິ່ງຊະ ເຂົາວ່າແນວໃດ ບໍ່ບອກແມ່ນບໍ່? ບໍ່ ບໍ່ແມ່ນບໍ່ບອກ ບໍ່ມີ ບໍ່ມີດີ. ຖ້າບໍ່ມີກໍບໍ່ມີຊະ ວ່ານັ້ນນະ. ໃຊ້ອັນອີຫຼ້າໄວ້ໄປທາງໃດ? ບໍ່ຮູ້. ເພິ່ນໄປທາງໃດ? ໄປກັບແມ່ ຂ້ອຍບໍ່ຈັກໄປໃສ. ລຸງ ອີແມ່ກັບອີໄວໄປໃສບໍ່? ບໍ່ລຸງ? ບໍ່ໄດ້ຍິນ. ລຸງ! ນັ້ນ ເຮົາຕ້ອງເອີ້ນແຮງເພິ່ນຈຶ່ງໄດ້ຍິນ. ອີໄວກັບແມ່ເຄີຍໄປໃສບໍ່? ອີໄວກັບແມ່ເຄີຍໄປໃສ? ໄປຕະຫຼາດ. ໂດຍ. ເນາະ ຄືວ່າແຫຼະພີ່ນ້ອງ ເອົາເພິ່ນຢູ່ຕະຫຼາດ ໄປຊື້ເຄື່ອງວ່າຊັ້ນຊະ. ເພິ່ນອັນນັ້ນເນາະ ຄັນວ່າຜັກນີ້ປູກແລ້ວຮອດໃສໄດ້ແລ້ວຫັ້ນນະ? ມີຫຍັງແດ່? ຂ້ອຍປູກແລ້ວນະ ມີແຕ່ຜັກບົ້ງກັບອັນນັ້ນ ໝາກແຕງ ແລ້ວກໍໝາກເຂືອເກີດ. ແຕກເບິດແລ້ວ? ແຕກໝົດແລ້ວ. ແຕກເບິດແລ້ວ. ໂດຍ. ຜັກບົ້ງ. ໂດຍ. ໝາກແຕງ. ໂດຍ. ໝາກເຂືອ. ໂດຍ. ໝາກຖົ່ວມີບໍ່? ບໍ່ມີ. ບໍ່ມີຊ້ຳ. ໝາກພິກເດ້ ໄດ້ປູກຢູ່ບໍ່? ໝາກເຜັດນະ. ໝາກເຜັດ. ແມ່ນ. ຍັງ. ເອົາໃນຫ້າວມັນເດີ ໝາກພິກຫ້າວນະ. ໂດຍ. ເອົາພິກຫ້າວແລ້ວຈາດເອົາໃນມັນເດີ. ໂດຍ. ເຈົ້າຂຸດຂີ້ດິນໃສ່ກະຖາງກໍໄດ້ ຫຼືໃສ່ຖົງຢາງກໍໄດ້. ຫົດນ້ຳມັນຊຸ່ມ ແລ້ວກໍເອົາເມັດໝາກພິກແຫ້ງນະມາໂຮຍໃຫ້ມັນແຕກ ແລ້ວເຈົ້າຈັ່ງຄ່ອຍຂຸດຂຸມອ້ອມຕາມຄັນຄູນະ ປູກໄວ້ພໍໄດ້ກິນເດີ. ຂະຫຍັນແດ່ເດີ. ແປກໆຢູ່ເດ້ມື້ນີ້ພີ່ນ້ອງ. ຊິແປກແນວໃດເນາະ? ຮະ? ເກົ່າ. ບໍ່ຄືເກົ່າ ທຸກເທື່ອຊິເປັນແນວນີ້. ແລ້ວບ່າວຊິເມືອມື້ນີ້ບໍ່? ແມ່ນ ບ່າວຊິເມືອມື້ນີ້ແຫຼະ. ຊິເຫງົາ ຊິເຫງົາແດ່ເດີ. ພຸ້ນລະ ເກັບການເກັບງານທາງພຸ້ນກ່ອນ. ໂດຍ. ພໍດີທາງບ່າວຕູນກັບພຸ້ນແຫຼະພີ່ນ້ອງເອີຍ ກໍຍັງບໍ່ໄດ້ຂຶ້ນໄປເບິ່ງຢູ່ເນາະ. ນະບ່າວ. ຮະ? ຄັນນະບ່າວຊິມານີ້ມື້ໃດ? ນະບ່າວຊິຂຶ້ນມາອີກຮອບແມ່ນບໍ່? ໂດຍ. ຟັງເບິ່ງແຫຼະ ດຽວຂຶ້ນມາ ດຽວຊິໂທບອກດອກ. ມີຫຍັງ? ບໍ່ມີຫຍັງ. ຮະ? ຖາມຊື່ໆ. ຕ້ອງມີນະ. ເອີຍ ຖາມກໍຕ້ອງມີ. ໂອ້ ບໍ່ມີ. ເຮົາຖາມວ່າຊິລົງມາມື້ໃດ? ລົງມາ. ຟັງເບິ່ງລະ ຟັງເບິ່ງ ໃຫ້ແລ້ວວຽກແລ້ວງານເພິ່ນກ່ອນ ດຽວຂຶ້ນມາມື້ໃດດຽວຊິແຈ້ງດອກ. ພໍດີທາງລາວບ່າວກໍຊິແລ່ນຂຶ້ນໄປເບິ່ງງານຢູ່ພຸ້ນ ຢູ່ບ້ານດົງໝາກໄຟພຸ້ນ. ບ້ານດົງໝາກໄຟ. ແມ່ນ ເມືອງໄຊບູລີ ແຂວງສະຫວັນນະເຂດພຸ້ນແຫຼະ ທາງຂຶ້ນທ່າແຂກພຸ້ນ. ຢູ່ໃສ? ພຸ້ນແຫຼະ ຂຶ້ນທາງ ໄກຢູ່ບໍ່? ໄກຫັ້ນແຫຼະ. ບ່າວ 10-20 ມື້ຈຶ່ງມານີ້ເນາະ. ຮະ? ລົງມານີ້. ແມ່ນ ດົນຢູ່ຮອບນີ້ກໍໄດ້. ພໍດີບ່າວຕູນຊິຂຶ້ນໄປເບິ່ງພຸ້ນແຫຼະ ເຮືອນອ້າຍປັນພອນເພິ່ນ ຫຼືວ່າທາງອາຈານປັນພອນນັ້ນແຫຼະ ພີ່ນ້ອງ ທີ່ທາງບ່າວຕູນໄດ້ຮັບຜິດຊອບໃນເຂດນັ້ນເນາະ ກະໄດ້ເປັນສະພານບຸນໃຫ້ທັງພໍ່ກັບແມ່ເພິ່ນ ພີ່ນ້ອງ. ແຕ່ກະນານໆຂຶ້ນທີ ທາງບ່າວຕູນກໍໄດ້ຢູ່ໃນລະຫວ່າງຕອນນີ້ ທາງບ່າວຕູນກໍບໍ່ໄດ້ຂາດດອກ ກໍຕິດຕໍ່ຫາທາງອ້າຍບັນພອນຢູ່ ຖາມຂ່າວເພິ່ນຢູ່ ພີ່ນ້ອງເນາະ ກໍບໍ່ໄດ້ປະບໍ່ໄດ້ຖິ້ມ. ດຽວຈັກໜ່ອຍພໍ່ກັບແມ່ເພິ່ນຊິຄືບໍ່ເຫັນນະ ບ່າວຕູນກໍຕິດຕາມເບິ່ງຢູ່ ພີ່ນ້ອງ. ມື້ວານນີ້ກໍໂທໄປຖາມຢູ່ເລື່ອງໄມ້ເລື່ອງຕອກນີ້ແຫຼະ ກະຍັງບໍ່ພໍເລື່ອງໄມ້ ແລ້ວກະບວກກັບພໍ່ເພິ່ນຫາຊ່າງນຳແດ່ ຍັງບໍ່ໄດ້ຊ່າງ. ລໍ ຖ້າແລ້ວເຮືອນທາງພຸ້ນນະ ບ່າວຈຶ່ງລົງມາທາງນີ້ນະ. ກະບໍ່ເຖິງກັບວ່າຖ້າໃຫ້ແລ້ວດອກ ບ່າວກໍໄປໆມາໆນັ້ນແຫຼະ ມາພີ້ແດ່ ຂຶ້ນພຸ້ນແດ່. ຍາກອີ່ຫຼີເນາະ ຄົນດຽວເນາະ. ຮະ? ຍາກອີ່ຫຼີຜູ້ດຽວເນາະ. ກໍບໍ່ເປັນຫຍັງ. ບ່າວຄືບໍ່ແຍກລ່າງເອົາ? ແຍກລ່າງ ແຍກລ່າງເອົາ. ໂອ້ ຄັນແຍກໄດ້ນີ້ແຮ່ງດີແລ້ວ. ອີກລ່າງໜຶ່ງບ່າວກໍຊິຢູ່ນຳນ້ອງທີໜຶ່ງ ເນາະ. ອີກລ່າງໜຶ່ງບ່າວກໍຊິພຸ້ນແຫຼະ ໄປເຮັດງານທາງພຸ້ນ ແລະ ອີກລ່າງໜຶ່ງກໍຢູ່ພີ້ແຫຼະ. ເອົາ ອີກລ່າງໜຶ່ງກໍຢູ່ເຮືອນນີ້ນຳ. ມັນແຍກບໍ່ ມັນແຍກບໍ່ໄດ້ເນາະ. ເງິນຫຍັງດອກ ແລ່ນໄປແລ່ນມານີ້ແຫຼະ. ບ່າວ ຄັນແຍກໄດ້ນະ ບ່າວຢາກແຍກຈັກລ່າງ ເນາະ. ໂອ້ ຄັນແຍກໄດ້ນີ້ກໍຢາກໄດ້ດາຍຫັ້ນແຫຼະ ຍາມດຳນາມັນຈັ່ງສຳບາຍ ເນາະ. ເອົາ ເນາະຕູ້ເນາະ. ໂດຍ. ຄັນແຍກໄດ້ນີ້ກໍດີເດ້ເນາະ. ໂດຍ ໂດຍ. ເອົາ ສຳບາຍເດີຕູ້ເດີ. ໂດຍ. ເອົ້າ ໃສ່ຊຸດເທ່ແທ້ມື້ນີ້ນະ ມັນໜາວບໍ່? ໂດຍ. ອາກາດມັນເຢັນເນາະ ໜາວ 3-4 ມື້ແລ້ວພີ່ນ້ອງ ເຢັນແທ້ໆ. ຢູ່ທາງບ້ານກໍໜາວຄືກັນເດ້. ໂດຍ ໂດຍ. ໜາວຄືກັນ. ນ້ອງທີໜຶ່ງໄປຮຽນນີ້ກໍນັ່ງລົດແມ່ໄປສົ່ງ ເພື່ອຮອດໂຮງຮຽນນະ ສົບຈົນແຫຼະ ອາກາດມັນເຢັນ. ເງິນມີແຕ່ເຄິ່ງໜຶ່ງ ເຄິ່ງໜຶ່ງຊື່ໆ ຍັງເງິນເຄິ່ງໜຶ່ງ. ຍັງຢູ່ບໍ່? ໄປປ່ຽນຢູ່ທະນາຄານ ເຂົາບໍ່ປ່ຽນໃຫ້. ເຂົາບໍ່ປ່ຽນຊ້ຳບໍ່? ເພິ່ນບໍ່ເອົາ. ເຮົາວ່າຊິມາບອກຢູ່ນີ້ແຫຼະ ບັດທາງນ້ອງຕ້າແຊັດມາບອກ ຫຼືວ່າອັດຂໍ້ຄວາມສຽງມາບອກວ່າໄດ້ຢູ່ວ່າຊັ້ນ. ໂດຍ. ໄປແລກຢູ່ທະນາຄານນະ ແຕ່ວ່າເອົາລົງໄປແລ້ວແມ່ນບໍ່? ມັນຄົງເອົາລົງແລ້ວ ແລກບໍ່ໄດ້. ມັນຄົງວ່າເຂົາບໍ່ປ່ຽນໃຫ້ ເຂົາບໍ່ຮັບປ່ຽນ. ໂດຍ. ແລກບໍ່ໄດ້. ມັນຈັ່ງວ່າຍາກແທ້ໆເນາະພີ່ນ້ອງ ແຕ່ວ່າຢູ່ທາງຝັ່ງໄທນີ້ ພີ່ນ້ອງເພິ່ນນີ້ ເພິ່ນກໍວ່າແລກໄດ້ເບິດ. ໂດຍ. ບໍ່ຍາກຢູ່ຝັ່ງໄທນະ ຂໍແຕ່ວ່າຕົວເລກມັນຍັງຄົບ. ຍັງຄົບ ຕົວເລກມັນຂາດເຄິ່ງໜຶ່ງ ເຄິ່ງໜຶ່ງ. ແປວ່າໄມ້ຂ້າງໆມັນນິດໜ້ອຍເນາະຕູ້ເນາະ. ໂດຍ. ແຕ່ວ່າທາງເງິນບ່າວບຸນຄົງນະເອົາລົງໄປແລ້ວ. ໂດຍ. ໄປແລກແລ້ວວ່າມັນບໍ່ໄດ້ ເຂົາບໍ່ຮັບແລກບໍ່? ໂດຍ. ມັນເວົ້າບໍ່ໄດ້ ບໍ່ຈັກນຳມັນກໍມັນໄປ. ພໍດີເອົາແນ່ກໍຄືແນ່ໄປ ບໍ່ໄດ້. ນາງໄຊນີ້ ແມ່ນບໍ່ລະ? ເພິ່ນວ່າແນວໃດທາງເຈົ້າໜ້າທີ່ທະນາຄານເພິ່ນ? ເພິ່ນວ່າບໍ່ຮັບ ມັນຂາດເກີນ. ມັນຂາດເກີນ. ວ່າມັນໃໝ່ເກີນ. ມັນໃໝ່ເກີນ. ຄັນຂາດເສຍໄດ້ນີ້ມັນໃໝ່ບໍ່ໄດ້ເພິ່ນວ່າ. ເງິນໃຜໃໝ່ນີ້ແລກບໍ່ໄດ້. ໂດຍ ເພິ່ນວ່າ. ທະນະບັດຕົວເລກມັນກໍຄືວ່າຍັງຢູ່ ບາງໃບກໍໄດ້. ບັດກໍຄືກັນ ເຂົາບໍ່ປ່ຽນໃຫ້. ແຕ່ເພິ່ນບອກ ບັດກໍຍັງໝົດເທົ່າເລກມັນ. ເຂົາບໍ່ປ່ຽນ. ຈະໄປ ໄປນະໄຕ້ນະຕະຮັບ. ບໍ່ເປັນຫຍັງ ກໍມີແຕ່ນີ້ແຫຼະ ມັນລາງເທື່ອບັດເອົາໄວ້ຂາຍໃຫ້ ລາງເທື່ອຍາມເພິ່ນຕ້ອງການນັ້ນແຫຼະເນາະ ເພາະວ່າມັນ ບັດເຕີມເງິນນີ້ຍັງມີໝ່ອງສະແກນ QR ມັນກໍໂອເຄ ໂຕລົງໂຕເລກນັ້ນໄດ້ເບິດຢູ່. ຕົວເລກກໍຍັງມີ. ໄດ້ຢູ່ ບໍ່ຍາກດອກ. ເຂົາບໍ່ຊື້ກໍຮັບໃຊ້ເຮືອນເອງກໍໄດ້. ເຮົາບໍ່ຍາກດອກໂຕນັ້ນນະ ເພິ່ນບໍ່ຊື້ເຮົາກໍໄວ້ໃຊ້ ໂດຍ ເຕີມໃສ່ໂທລະສັບເຮົານີ້ແຫຼະ. ໂອ້ຍ ໃຊ້ຫຼາຍ. 3 ລ້ານພຸ້ນ ຕາຍເລີຍ. ເທົ່າໃດນະ? ຕາຍ ເທົ່າໃດນະຕູ້? ເທົ່າໃດນະ? 3 ລ້ານ. ບັດເຕີມເງິນນັ້ນນະ? ໂດຍ. ມູນລະຄ່າ 3 ລ້ານ. ໂດຍ. ຄັນອັນນັ້ນ ຄັນໃຊ້ບໍ່ໄດ້ກໍໃຫ້ຂ້ອຍນີ້ ຂ້ອຍຊິໃຊ້. ເດືອນໜຶ່ງ 50 ພັນ ຂ້ອຍຊິໃຊ້. ຫ້າໃບ. ເຈົ້າກໍເຕີມແຫຼະ. ຂ້ອຍກໍເຕີມ. ແຕ່ດຽວນີ້ ບາດແລ້ວກໍເຕີມໃຫ້ບ່າວແດ່ເດີ. ໂດຍ ໂດຍ ໂດຍ. ເຕີມໃຫ້ບ່າວແດ່ບາດແຫຼະ. ໂດຍ. ບັດຍາມບ່າວສຸກເສີນເດີ. ໂດຍ ໂດຍ. ບ່າວເອີຍ ເອົາບໍ່ບັດເຕີມເງິນນີ້ ວ່າແນວນີ້ເດີ. ໂດຍ. ຊິບໍ່ປະຕິເສດດອກ. ເຕີມມານັ້ນໃສ່ໂລດເບີໂທບ່າວນະ. ເອື້ອຍຂ້ອຍ ຄັນເພິ່ນເຊັດຂ້ອຍນະ ຄັນເພິ່ນເຊັດຂ້ອຍມີແຕ່ຂໍບັດເຕີມເງິນ ແຕ່ຄັນບໍ່ໄດ້ເຊັດຂ້ອຍນະ ຄັນບັດເຕີມເງິນເພິ່ນເຕັມແລ້ວ ບັດເຕີມເງິນເພິ່ນໄດ້ແລ້ວບໍ່ເຊັດ. ຄັນບັດເຕີມເງິນບໍ່ມີໃຊ້ ເຕີມບັດໃຫ້ແດ່. ເອື້ອຍເຈົ້າ? ເອື້ອຍໄຂ່. ອໍ ຖ້າວ່າແຊັດມານີ້ແມ່ນບັດເຕີມເງິນ ຕ້ອງການໃຫ້ເຕີມເງິນໃຫ້. ຄັນເຊັດຂ້ອຍນີ້ມີແຕ່ບັດເຕີມເງິນ. ຄັນບໍ່ມີບັດເຕີມເງິນລະ ບໍ່ເຊັດ. ບໍ່ແຊັດຫາຊ້ຳ. ງຽບ. ກໍເມື່ອຍນຳເດ້ເນາະ. ແລ້ວມືຖືພໍນີ້ກໍໄໝ້ໝົດ. ຮະ? ແຕ່ວ່າໃຊ້ໄດ້ ແຕ່ມັນໃຊ້ເບິ່ງອະ ໄໝ້ແຕ່ຍັງໃຊ້ໄດ້. ພໍໂຕໄອ້ນ້ອງຫັ້ນມາຢາມມັນ ມາໄໝ້ມາແລ້ວ. ອ້າວ ຍັງໃຊ້ໄດ້ເນາະ. ໄດ້ບໍ່ຕູ້? ໃຊ້ໄດ້ບໍ່ນີ້ນະ? ໂດຍ. ໂອ້ ໂທລະສັບຂອງແທ້ເລີຍ. ຂອງແທ້ອີ່ຫຼີນີ້. ຂ້ອຍກໍໂທເມື່ອກີ້ນີ້ແນ່ນ້ອງ. ອັນນີ້ ເບິ່ງ ເບິ່ງ ເບິ່ງ. ໂອ້ ໄດ້ອີ່ຫຼີເດ້ພີ່ນ້ອງນີ້ ມີເບີ ໃຊ້ບັດເຕີມເງິນກໍໄດ້. ໂທກໍໄດ້ ແຕ່ມັນບໍ່ງາມມັນ. ໂທລະສັບຂອງແທ້ເລີຍ. ນີ້ກໍຕົກໄຟໄໝ້ຍັງໃຊ້ໄດ້ຢູ່. ມັນຢູ່ກັບເງິນນີ້ແຫຼະດຽວນີ້. ອັນນີ້ນະ. ໂດຍ. ເຄື່ອງນີ້ນະຢູ່ກັບເງິນ. ໂດຍ. ບັດໂທລະສັບກໍຢູ່ກັບເງິນໝົດ. ຈັບເບິ່ງດ້ວຍລະ ຫງາຍມາເບິ່ງດ້ວຍ ພີ່ນ້ອງເບິ່ງແດ່ ບໍ່ເອົາທັງໄໝ້ນະ ທັງໄໝ້ນະ. ເບິ່ງນີ້ ໃຊ້ໄດ້ເຊີຍ ດີມັນບໍ່ລະເບີດເນາະ. ໂດຍ. ຕຶ້ມ ຄັກແນ່ອີ່ຫຼີນີ້. ສາກໜຶ່ງເດ້ຈ້ວຍ. ສາກກໍໄດ້ຢູ່ບໍ່? ສາກແລ້ວເມື່ອກີ້ນີ້ເຕັມເລີຍສາກມັນ. ໂອ້ ເບິ່ງ ອັນວ່າຕູດສຽບແບັດນີ້ກໍຍັງຢູ່. ໂດຍ. ຄັກແນ່ອີ່ຫຼີນີ້ ຂອງແທ້ແນ່ນອນ. ເບິ່ງເອົາພີ່ນ້ອງ. ອໍ ແຕ່ວ່າເຄື່ອງນີ້ຂອງພໍ່ຕູ້ນັ້ນຢູ່ໃນກະເປົາເງິນຫັ້ນ ທີ່ວ່າມັນອັນນັ້ນຫັ້ນເນາະ ມັນຍັງໄໝ້ບໍ່ເບິດ. ເງິນກໍເຄິ່ງໜຶ່ງຄືກັນຫັ້ນແຫຼະ. ໄໝ້ແບບຄືເງິນເລີຍເນາະ. ໂດຍ. ເງິນກໍເຄິ່ງ ໂທລະສັບກໍເຄິ່ງໜຶ່ງ. ແບ່ງເຄິ່ງອີ່ຫຼີນີ້. ແບ່ງເຄິ່ງບັດ. ແບ່ງເຄິ່ງບັດເຄິ່ງໜຶ່ງ ກຳມະການເຄິ່ງໜຶ່ງ ເກັບແລ້ວໆ ຊື້ດອກເຄິ່ງໜຶ່ງອີກດອກແລ້ວອັນນີ້ເນາະ. ໃຊ້ໄດ້ເຊີຍ. ບ້າ ນີ້ຂອງແທ້ອີ່ຫຼີນີ້. ຫາໂລດໃນຮ້ານນີ້ຊິໄປມີຂາຍ ບໍ່ມີເພິ່ນຂາຍແນວນີ້. ໂຕ ຍັງດີແຕ່ມັນບໍ່ລະເບີດເນາະ. 3 ປີນີ້ບໍ່ໄດ້ເຕີມເງິນເດ້. ຮະ? ບໍ່ໄດ້ເຕີມເງິນ. 3 ປີບໍ່ເຕີມຮອດເງິນ. ເຂົາເຮັດໃຫ້ພໍ່ນີ້ເດ້ ເຂົາຂາຍໃຫ້ ເຂົາເອົາອັນນັ້ນ ບັດບັງສະບັນຄົວ ແລ້ວເຂົາຖ່າຍຮູບເລີຍ. ວ່າພໍ່ຢ່າໄປຂາຍຢາບ້າເດ້ ເຂົາຮູ້ຈັກເດ້ ເຈົ້າລົງທະບຽນ ອັນນັ້ນ ພັບສຳມະໂນຄົວ ເຈົ້າກໍຂຶ້ນລັດໝົດແລ້ວເດ້. ໂດຍ ເຂົາວ່າບໍ່ໄດ້ໃຊ້ຫຍັງດອກ ແລ້ວວ່າຈະໂທພີ່ນ້ອງ. ທາງພະນັກງານສູນຢູນິເທວນັ້ນ ເພິ່ນລົງທະບຽນໃຫ້ເຈົ້າ. ໂດຍ. ແລະເພິ່ນບອກວ່າພໍ່ຢ່າໄປຂາຍຢາບ້າໃດ. ໂດຍ ໂດຍ ນັ້ນແຫຼະ. ເພິ່ນຮູ້ເບິດແລ້ວວ່າຕິ. ຮູ້ແລ້ວ. ເຮົາກໍບອກ ແລ້ວໂທໄປ ເຂົາຖາມກໍເຂົາຮູ້ຈັກ ໂຕນີ້. ເຈົ້າຈະໄປໂທ ເຈົ້າຈະໄປໂທນັດກັນຊ່ວງນັ້ນຊ່ວງນີ້ ຮູ້ເດ້ເນາະ. ຮູ້ໝົດ. ອັນນັ້ນແຫຼະ ກໍໄປເຕີມເງິນນີ້ ແຕກຊື່ນີ້ນີ້. ຈັກປີແລ້ວນີ້ນະ? 3 ປີນີ້. 3 ປີນີ້. ໂດຍ. ບໍ່ໄດ້ເຕີມເງິນຈັກດີ້. ບໍ່. ໂທລະສັບຂ້ອຍຍັງບໍ່ທັນໄດ້ນັ້ນ. ຂອງແທ້ອີ່ຫຼີນີ້. ໂອ້ຍ ເງິນເນາະ. ວ້າ ເຫັນວ່າກໍໄດ້ ຢາກລົງທະບຽນຢູ່ໂທລະສັບຂ້ອຍ ແຕ່ຍັງບໍ່ທັນໄດ້ລົງທະບຽນ. ຍັງບໍ່ລົງບໍ່ລະ? ດຽວນີ້ຍັງບໍ່ໄດ້. ເຂົາບໍ່ໄດ້ເອົາພັບສຳມະໂນຄົວໃຫ້ ນີ້ເປັນສຳມະໂນຄົວ ສຳມະໂນຄົວເລີຍເຮັດ. ເຂົາວ່າເຈົ້າເຖົ້າແລ້ວເດ້ ເຂົາເຮັດໃຫ້ເຈົ້າຄັກພໍເອີຍ. ເຈົ້າມີເງິນຄຳເນາະ ຊິຕື່ມຕະຫຼອດ. 3 ປີຍັງບໍ່ໄດ້ເຕີມ ຍັງບໍ່ໄດ້ເຕີມເງິນຢູ່. ຄັກອີ່ຫຼີນີ້. ຕື່ມແຕ່ກ່ອນໄປ ນີ້ຍັງ 12,000 3,000 ແລ້ວແຕ່ ເຫັນ 3 ປີນີ້ໝົດ 3,000 ຍັງ 12,000 3 ປີເບິດໄປ 3,000 ປີໜຶ່ງໃຊ້ຢູ່ 1,000 ກີບ ໂດຍ 2 ປີ 2,000 ກີບ ຄຸ້ມອີ່ຫຼີຂອງເຈົ້ານະ ຄື ຂ້ອຍຢາກໃຊ້ ຄັກໆໆໆ ຂ້ອຍຢາກໃຊ້ ຂ້ອຍຍັງບໍ່ທັນໄດ້ລົງທະບຽນໂທລະສັບຂ້ອຍ ບາງເທື່ອອັນນັ້ນມັນອອກໄປ ຍັງບໍ່ທັນໄດ້ລົງທະບຽນ ຄືບໍ່ໄປລົງລະ? ເອົາໄປລົງເດີ ພ້ອມກັບອັນທາງນ້ອງໄວເດີ ໃຫ້ພໍ່ເຈົ້າວ່າງໆ ໃຫ້ຄວາມກົມຊຳລົວໃຫ້ໄປລົງທະບຽນໄປຊິໂພນໄດ້ ເຂົາເຮັດໃຫ້ ນ້ອງໄວເພິ່ນລົງແລ້ວ ແຕ່ຍັງໂທລະສັບຂ້ອຍຍັງບໍ່ທັນໄດ້ລົງ ເຈົ້າຍັງບໍ່ລົງຢູ່ ໂດຍ ກໍແຕ່ດົນຍັງບໍ່ລົງຢູ່ ໂດຍ ບໍ່ວ່າ ລົງທຳມະດາ ບໍ່ໄດ້ເອົາເບິ່ງຊຳລະຄົວແລ້ວກໍ ຄູແຕ່ວ່າລົງເລີຍ ຍັງບໍ່ທັນໄດ້ລົງເທື່ອ ໃສ່ແຕ່ບັດຊື່ໆ ແລ້ວກໍໄດ້ ແຕ່ອັນນີ້ເຮົາຫຼິ້ນທຳມະດາຊື່ໆ ບໍ່ແມ່ນເຮົາຫຼິ້ນຖາວອນ ໄປລົງຫຼາຍໆ ບໍ່ຍາກດອກ ຍາມວ່າງໆ ພໍ່ຈະມາກໍໄປລົງ ເພາະວ່າທາງລາວບ່າວ ຄຳໄດ້ຢູ່ກໍພໍໄດ້ຊິເອົາໄປລົງໃຫ້ ແຕ່ນີ້ຊິໄດ້ກັບແຫຼະ ຊ່ວງແລງໆນີ້ ຄຳຍັງບໍ່ທັນນັ້ນ ເອົາໄວ້ຮອບໜ້າເດີ ໂດຍ ໄວ້ຮອບໜ້າຊະ ມາ ບາດນີ້ທາງບ່າວຊິເວົ້າສູ່ຟັງ ເຈົ້າໄດ້ເຫັນຢູ່ບໍ່? ຄົງຊິເຂົ້າໄປເບິ່ງຢູ່ເນາະ ເບິ່ງຢູ່ແມ່ນບໍ່? ເພາະສະນັ້ນແລ້ວ ທາງບ່າວຊິບອກເດີ ໂດຍ ຮູ້ຢູ່ລະຫວາ? ບໍ່ຮູ້ ຮະ? ຕ້ອງຮູ້ ອັນນີ້ກະຄືບ່າວຕູນໄດ້ບອກໄປລະພີ່ນ້ອງເນາະ ກະເວົ້າດ້ວຍຄວາມເດັກນ້ອຍວ່າຊັ້ນຊະ ບໍ່ຮູ້ຫຍັງ ອັນນີ້ກະບໍ່ວ່າກັນເນາະ ເພາະ ລະກະຢາກໃຫ້ທາງອີ່ຫຼ້າເດີນາງເດີ ໂດຍ ບໍ່ເວົ້າແນວນັ້ນເດີ ບາດນີ້ເດີ ເຈົ້າຈຳໄດ້ບໍ່? ລືມແລ້ວ ລືມແລ້ວ ທີ່ອັນເຈົ້າເວົ້າມື້ວານນີ້ເດ້ ທີ່ວ່າອັນ ຄົນລວຍນີ້ນະ ຄົນລວຍກັບຄົນຈົນ ອັນເຈົ້າທີ່ວ່າເວົ້າ ອັນນີ້ອີ່ຫຼ້າເພິ່ນກໍເວົ້າເລື່ອງອັນຄວາມມັກສ່ວນໂຕ ມັກເວົ້າພື້ນວ່າຄວາມຫຼໍ່ ອີ່ຫຍັງປະມານນີ້ນະພີ່ນ້ອງ ໂດຍ ເນາະ ແລ້ວທາງອີ່ຫຼ້າເພິ່ນກໍເວົ້າແລ້ວປຽບທຽບອີ່ຫຍັງປະມານນີ້ນະ ກໍບໍ່ໄດ້ວ່າອີ່ຫຍັງມາກມາຍດອກພີ່ນ້ອງເອີຍ ໂດຍ ແຕ່ວ່າ ແຕ່ເວົ້າໄປມັນກໍອາດຊິ ບາງທ່ານເພິ່ນກໍຄິດຫັ້ນນະເນາະ ແຕ່ອັນນີ້ກໍດ້ວຍຄວາມເດັກນ້ອຍວ່າຊັ້ນຊະເນາະ ໂດຍ ມີແຕ່ວ່າຢາກໃຫ້ເຈົ້າເດີ ນັບແຕ່ນີ້ຕໍ່ໄປກະບໍ່ຕ້ອງເວົ້າແນວນັ້ນເດີ ໂດຍ ທີ່ເຮົາໄດ້ມາເຖິງປັດຈຸບັນນີ້ ຫຼືວ່າໄດ້ເຮືອນຫຼັງນີ້ ກະຍ້ອນວ່າຜູ້ເພິ່ນຮັ່ງເພິ່ນມີ ເພິ່ນ ໂດຍ ບິແບ່ງມາ ຢາກຊົດຢາກຊ່ອຍເຮົານີ້ແຫຼະ ເຮົາກໍເຖິງໄດ້ ໂດຍ ກໍມີແຕ່ຢາກໃຫ້ເຈົ້າຫັ້ນແຫຼະນົບມື ໂດຍ ຂໍໂທດເພິ່ນເດີ ຜູ້ໃຫຍ່ທຸກທ່ານເດີ ທີ່ຮັບຊົມຮັບເບິ່ງຢູ່ໃນຂະນະນີ້ ຖ້າເວົ້າຜິດພາດປະການໃດກໍຂໍໂທດເພິ່ນນັ້ນແຫຼະເດີ ໂດຍ ຜູ້ເຖົ້າບໍ່ເຖິງການເດີ ໂດຍ ເອົາເງີຍໜ້າຂຶ້ນມາ ໂທດຫຼາຍໆເດີ ທີ່ເວົ້າຜິດຫຍັງກໍຂໍໂທດຂໍອະໄພຫຼາຍໆ ອັນນີ້ກະມີຫຍັງເວົ້າກໍບໍ່ໄດ້ຄິດຫຍັງ ກໍຂໍໂທດຫຼາຍໆເດີ ຜູ້ໃຫຍ່ທຸກທ່ານທີ່ຮັບຟັງ ກໍຂໍໂທດຫຼາຍໆ ຍົກໂທດໃຫ້ຂ້ອຍແດ່ເດີ ໂດຍ ໂທດທາງລາວບ່າວນຳເດີ ໂດຍ ໂດຍ ບໍ່ເປັນຫຍັງຫຼ້າ ບໍ່ເປັນຫຍັງ ທາງບ່າວ ຖ້າເວົ້າຜິດແນວໃດກໍຂໍໂທດຂໍອະໄພຫຼາຍໆ ທາງບ່າວບໍ່ໄດ້ຖືໂທດໂກດຫຼອກເນາະ ກະເດັກນ້ອຍ ທາງບ່າວຕູນກໍບໍ່ໄດ້ຖືສາດອກ ພີ່ນ້ອງເອີຍເນາະ ອັນນີ້ກໍບໍ່ໄດ້ປຽບທຽບທາງເພິ່ນ ປຽບທຽບຄົນຫຼໍ່ຄົນບໍ່ຫຼໍ່ນະ ແຕ່ບາງເທື່ອເພິ່ນຄິດກະໄດ້ເຮືອນໄດ້ຊານນີ້ກໍບໍ່ໄດ້ອັນນັ້ນ ອັນນີ້ເຮົາກໍບໍ່ໄດ້ວ່າດູຖູກໃນສ່ວນນີ້ເນາະ ໂດຍ ເຮົາກໍເວົ້າຕາມຄວາມຫຼໍ່ນີ້ນະ ເວົ້າວັດກັບບ່າວຕູນນີ້ນະ ບ່າວຕູນວ່າ ຄັນເຮົາຈົນເດ້ ລາວລະຈົນເດ້ ເພິ່ນລວຍ ເພາະວ່າລວຍກະອັນນັ້ນ ຄັນຈົນນະບໍ່ມີ ບໍ່ແມ່ນຊິບໍ່ມີວັນລວຍ ເຮົາຈົນກະອັນນັ້ນຊິລວຍໄດ້ຢູ່ດອກ ຜູ້ທີ່ລວຍກະຊິຈົນໄດ້ຢູ່ ມັນກະແມ່ນອີ່ຫຼີເດ້ພີ່ນ້ອງເອີຍ ຖ້າສົມມຸດວ່າ ເຮົາລວຍແລ້ວ ມີແລ້ວ ຖ້າວ່າແບບບໍ່ຄິດ ແບບບໍ່ຄິດບໍ່ຫາ ຫຼືວ່າບໍ່ບໍລິຫານຕໍ່ນີ້ ມີເດ້ ມື້ໃດມື້ໜຶ່ງທີ່ເຈົ້າຊິຈົນໄດ້. ອັນນີ້ບ່າວຕູນບໍ່ໄດ້ວ່າດູຖູກເດ້ ຖ້າວ່າເພິ່ນມີເພິ່ນລວຍແລ້ວ ເພິ່ນບໍລິຫານຕໍ່ ເພິ່ນກໍແຮ່ງລວຍໄປອີກ. ຖ້າວ່າຢຸດແລ້ວບໍ່ບໍລິຫານ ຫຼືວ່າບໍ່ເຮັດນູ້ນນີ້ນັ້ນຕໍ່ອີກນີ້ ຮັບຮອງເລີຍບ່າວຕູນວ່າກະຊິບໍ່ມີຫັ້ນນະ ຊິບໍ່ມີຕໍ່ຍອດໄປອີກຫັ້ນນະ. ເຮົາຄົນຈົນບໍ່ແມ່ນວ່າຊິທຸກຕະຫຼອດ ກະຊິມີມື້ໜຶ່ງ ບໍ່ມີມື້ໜຶ່ງກະມີມື້ໜຶ່ງ ແລ້ວຊິປະສົບຄວາມສຳເລັດ. ໂດຍ ຄຳວ່າຕາບໃດທີ່ເຮົາບໍ່ຂີ້ຄ້ານເນາະ. ໂດຍ. ເຮົາສູ້ເຮົາຫາຢູ່ ຕ້ອງມີສັກມື້ເນາະ. ມື້ນັ້ນຂ້ອຍໄປຂຶ້ນເຮືອນເອື້ອຍແພນ ເພິ່ນວ່າ ບໍ່ໄດ້ມີຫຍັງ ເພິ່ນວ່າ ກະຂໍໂທດຫຼາຍໆ ເພິ່ນວ່າ ອີໃສ່ ອີແບບນີ້ເລີຍ ເພິ່ນວ່າ. ແລ້ວຜູ້ໜຶ່ງເພິ່ນວ່າ ຖ້າກຽດນ້ອງໄຊຂະໜາດນັ້ນ ທຳໄມໄມ່ຂ້າຕົວຕາຍເລີຍຄະ? ຂ້າຕົວຕາຍໃນຕົ້ນມະເຂືອ. ຖືກໃຈເລີຍ. ຢ່າເພິ່ນ ຢ່າເພິ່ນດອກ ບໍ່ເປັນຫຍັງດອກ. ເຈົ້າຍັງວ່າສ່ຳນັ້ນ ຄືທາງລະບ່າວນີ້ ໂອ້ຍ ຫຼາຍຮູບແບບທີ່ເພິ່ນຕິ ເພິ່ນວ່າ ເພິ່ນຊົມ. ເພິ່ນຕິກະ ແຕ່ກະ ແມ່ນ ແຕ່ກະບໍ່ເປັນຫຍັງ ກໍບໍ່ໄດ້ຖືໂທດໂກດເຄືອງດອກພີ່ນ້ອງ. ເຮົາມັນເຮັດໃດເປັນຄົນສາທາລະນະ ຊິເວົ້າວ່າຊັ້ນຊະ. ເຮົາ ເຮັດຜິດເພິ່ນກໍຕ້ອງຕິໄດ້ ຊິຫ້າມຄວາມຄິດເພິ່ນກໍບໍ່ໄດ້ດອກ. ໂດຍ ແຕ່ກໍບໍ່ເປັນຫຍັງເນາະ ຖ້າບໍ່ຢາກໃຫ້ໃຜເວົ້າໃຜວ່ານີ້ ແມ່ນບໍ່ໄດ້ຢູ່ໃນວົງການນີ້ແຫຼະ ທາງບ່າວຕູນກໍໄດ້. ເອົ້າ ນອກຈາກວ່າແບບວ່າມັນຮຸນແຮງອີ່ຫຼີຫັ້ນນະພີ່ນ້ອງເນາະ ກະຈັ່ງວ່າກັນອີກເທື່ອໜຶ່ງ. ຂໍໂທດຂໍອະໄພຫຼາຍ ໆ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງດອກ ເຮົາອັນນັ້ນແຫຼະ ກະຂໍໂທດເພິ່ນນີ້ ອັນຢູ່ດອກເນາະ. ໂດຍ ກະມີແຕ່ວ່າ ມັນຜ່ານແລ້ວ ມັນຜ່ານໄປເນາະ. ກັບມາສະໜຸກສະໜານເໝືອນເດີມ. ພາເສົ້າເດ້ ເສົ້າ ບ່າວບໍ່ໄດ້ມາຫາເດ້ ກຳເສົ້າເດີ ຢ່າເສົ້າເດີ. ໂດຍ. ພາມ່ວນພາຊື່ນນີ້ໄຄຢູ່ໄດ໋ເຮີ້ຍ. ບໍ່ມີຂອງຝາກຂອງຕ້ອນເດ້ນະບ່າວເດີ. ຮະ? ຄັນນະບ່າວຊິເມືອກໍບໍ່ມີຂອງຝາກຂອງຕ້ອນໄດ໋. ບໍ່ເປັນຫຍັງດອກລະ ບໍ່ເປັນຫຍັງ. ນະບ່າວ ເມືອຈັ່ງໃດກໍແວະເຮືອນຂ້ອຍແດ່ເດີ. ກໍມາກໍຊ່ວງຄ່ຳໆພຸ້ນແຫຼະ ຊິແວະ. ບໍ່ເປັນຫຍັງ. ໂດຍ ສະບາຍດີລຸງ ສະບາຍດີ. ເປັນຈັ່ງໃດແດ່ ໄຄແດ່ບໍ່ມື້ນີ້? ໄຄໄປເທື່ອລະເລັກເທື່ອລະນ້ອຍເອົານີ້ແຫຼະ. ໄຄແລ້ວເພິ່ນ ປະມານນັ້ນນະ. ດີແລ້ວ ດີແລ້ວ. ຢາກິນເບິດແລ້ວບໍ່? ຍັງ ຍັງຢູ່. ກໍ ໂອ້ ໝົດແລ້ວ ວ່າຊິຕື່ມນີ້ ກໍບໍ່ມີລົດໄປ. ໄດ້ກິນປະມານຈັກມື້ນະ? ສອງສາມມື້ນີ້ໝົດແລ້ວນີ້. ອໍ ສອງສາມມື້ນີ້ມັນເບິດ. ໂດຍ. ໄປຢູ່ພາກັນເດີ. ໂອເຄ ໂອເຄ. ໃຄຢູ່ດອກ ກິນເຮືອກິນຢາແລ້ວມັນກໍຊິໄດ້ເຊົາໄວໆເນາະ ຈະໄດ້ໄປເຮັດວຽກເຮັດງານ. ຈັກໜ້ອຍບໍ່ນັ້ນລະພໍແຮງແລ້ວພີ່ນ້ອງເອີຍ. ບໍ່ມີຂອງຝາກກໍບໍ່ເປັນຫຍັງດອກຫຼ້າເອີຍ. ໂດຍ ບໍ່ເປັນຫຍັງ ຂອບໃຈຫຼາຍໆ ໄວ້ໂອກາດໜ້າ ມື້ໜ້າມື້ໃນພຸ້ນແຫຼະ ຈັ່ງວ່າກັນ. ບໍ່ມີຂອງຝາກກະເອົາບໍ່ ຂີ້ເຫຼັກບໍ່? ຜັກຂີ້ເຫຼັກ? ເຈົ້າຊິຂຶ້ນຂີ້ເຫຼັກມາໃຫ້? ໂດຍ. ໂອ້ຍ ບໍ່ໃຫ້ຂຶ້ນດອກ ມັນສູງ ຕົກລົງຫັ້ນ. ບໍ່ ເຮົາຊິເກັບນຳນ້າບ່າວ ຈັ່ງໃດນ້າບ່າວແວະເຮືອນຂ້ອຍເດີ. ຊິເຮັດຄລິບເກັບຂີ້ເຫຼັກ. ຖ້າຕິດຕາມລຸງລຸນຊ່ວງຕໍ່ໄປ. ນີ້ ຝາກເລີຍເດ້ພີ່ນ້ອງ. ໄປບໍ່? ເອົາບໍ່? ເອົາບໍ່? ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ລົບກວນ ທາງບ່າວບໍ່ລົບກວນດອກ. ບໍ່ນະ. ໄດ້ໄປຮຽນຢູ່ບໍ່ມື້ນີ້? ໄປ. ແນ່ ຄຳໄປແລ້ວກໍໄປແລ້ວໄປເນາະ. ເບິ່ງກ່ອນຊິໄປກໍບ່າວຊິເອົາຂະໜົມມາໃຫ້ກ່ອນ. ໂດຍ. ຊິເອົາຂະໜົມຫຼືເອົາໝາກໂມ? ເອົາຂະໜົມດີກວ່າ. ມາ ຄຳຂະໜົມນະ ມາເອົາ. ຄຶ້ມຝົນພີ່ນ້ອງເອີຍ ນະ ນີ້ ຊີ້ແຫຼະແຕ່ລະມື້ນັ້ນນະ ດຽວຮ້ອນດຽວໜາວ ລົມນັ້ນ ປາດໂທ້ ບາງເທື່ອຝົນຕົກລົງມາກໍມີພີ່ນ້ອງເອີຍ ເປັນບາງຈຸດບາງໝ່ອງ ໂປຍໆລົງມາຫັ້ນນະ. ແຕ່ວ່າຢູ່ຝັ່ງໄທ ເພາະວ່າພີ່ນ້ອງເພິ່ນຄອມເມັນມາບອກຢູ່ ກໍຈັ່ງວ່າໜາວແທ້ໆວ່າຊັ້ນເນາະ. ເບິ່ງຫາຂະໜົມໃຫ້ອີ່ຫຼ້າເພິ່ນກ່ອນ. ເອົາລະ ຊັອກໂກແລັດ ມັກຢູ່ບໍ່ຊັອກໂກແລັດນີ້? ໂດຍ. ມັກເບິດ. ມັກເບິດເລີຍ. ໂດຍ ຂອບໃຈເດີ. ເອົາ ແບ່ງກັນກິນ. ອຶບ ດຽວໆ ເອົາໃຫ້ກັນ. ເອົາ ຕົວນີ້ເປັນໄສ້ສັງໂບນີ້ນະ? ໄສ້ ສັງຂະຍາບໍ່? ມັນ ໄສ້ມັນ ມັນອັນນີ້ ມັນແກ້ວ. ມັນແກ້ວ. ໂດຍ ແບບໃດ? ໂດຍ ໂດຍ ໄປ ບາດນີ້ທາງບ່າວໄປວຽກຕໍ່ກ່ອນບາດນີ້ເດີ. ໂດຍ ຊ່ວງແລງໆພຸ້ນລະ ບ່າວກັບລົງມາ ແຕ່ມັນທັນ ດຽວຊິແວະຫາເດີ. ໂດຍ ໂອເຄ ໄປລະ ໄປ ສະບາຍດີພີ່ນ້ອງນີ້. ໂດຍ ພີ່ນ້ອງເອີຍ ເວົ້າບໍ່ຖືກຫູແນວໃດກໍຂໍໂທດຂໍອະໄພນຳຫຼາຍໆເດີ. ໂດຍ ບໍ່ເປັນຫຍັງດອກ ບໍ່ເປັນຫຍັງດອກ ຄົນບໍ່ຮູ້ຍ່ອມບໍ່ຜິດເນາະ. ໂອເຄ ພີ່ນ້ອງເອີຍ ໄປ ທາງບ່າວຕູນກໍຊິໄດ້ຂໍລ່ຳລາ ແລະ ຈົບຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ລາໄປພ້ອມກັບພາບບັນຍາກາດມືດໆນີ້ແຫຼະ. ເຈີກັນຄລິບໜ້າເດີພີ່ນ້ອງເດີ. ຜູ້ ມາແຕ່ທາງໃດອັນນັ້ນ ທາງນັ້ນກໍໄດ້. ມາແຕ່ທາງໃດບາດນີ້? ມາແຕ່ທາງໃດ? ໂອ້ຍເນາະ ທາງນ້ອງໄວ ແລະ ນ້ອງດາວຫາກໍມາແຕ່ບ້ານດົງວ່າຊັ້ນ. ຊື້ເຄື່ອງບໍ່ພີ່ນ້ອງເອີຍ? ໄປພີ່ນ້ອງ ສະບາຍດີເດີ.